ບໍ່ສົນໃຈແລ້ວເນາະ ໄປຫຼິ້ນແລ້ວເນາະ. ໄປຍິງກັນ. ເອົາເບິ່ງອັນນີ້ກ່ອນ ເມື່ອຍແຮງ ຊົງຜົມປ່ຽນໄປ ກໍຊິໄປຄືກັນ. ໄປກັນ. ໄປ ແຕ່ຍັງບໍ່ຮູ້ມື້ໄປເທື່ອ ວ່າຊິໄປຢູ່ ໄປຫາເງິນຢູ່ໄທຄືກັນນະ. ໄປແລ້ວມີຜູ້ມາຖ່າຍຄລິບແລ້ວ ເນາະ. ບໍ່ ມີເມຍແລ້ວ ມີຜົວເມຍແລ້ວ ມົວແລ້ວ ມົວຜົວເມຍແລ້ວ. ຢອກຊື່ໆ ເປັນຄົນມັກຢອກຕະຫຼົກ. ມີເມຍລະ. ມີ ດຽວເບິ່ງກ່ອນ ໂອເຄບໍ່ ເອົາລອງເວົ້າເນາະ ເລື່ອງ ແລ້ວອັນ ແຕ່ນີ້ໄປຈ້າງລົດໄປຮອດດ່ານຈັກແສນ? ແສນ 300,000. 300,000 ບໍ່? ຂີ້ດື້ເນາະ. ບໍ່ໄດ້ເດີ ເອີຍ ຕອນທຳເດີ. ໂດຍ ພີ່ນ້ອງເອີຍ ນ້ອງໄປສົ່ງມີລູກແລ້ວເດີ. ບໍ່ແມ່ນ. ໂອ້ ຂີ້ດື້ ຂີ້ດື້ຈົນລົ້ມແມ່ນບໍ່? ຫັນກ້ອງໄປພຸ້ນດູ ຜູ້ບ່າວນ້ອຍລົ້ມ. ມາກິນເຂົ້າໜົມກ່ອນ ມາ. ເອົາ ທັກທາຍ FC ກ່ອນ. ເອົາ ສະບາຍດີເດີ. ສະບາຍດີ. ໂດຍ ອັນນີ້ແມ່ນຫຼານຂອງນ້ອງປາຊົງເນາະ. ແມ່ນ. ຫຼານ ແລ້ວແມ່ຂອງລູກເດ? ຢູ່ຕະຫຼາດ. ລູກຢູ່ຕະຫຼາດນະ. ມານີ້ລະ ຊື່ຫຍັງເກາະ? ພຸດ. ຊື່ຫຍັງ? ພຸດ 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 ຄຳພຸດ. ພຸດເດີ. ໂດຍ ນ້ອງຂະໜົມ. ບໍ່ສົນ. ບໍ່ສົນໃຈເນາະ. ມັນດື້. ເອົາຂະໜົມ ຂະໜົມ. ເອົາ ຜູ້ນີ້ກິນດີກວ່າເນາະ. ເອົາ ຈັບ ເຢ ເອີຍ ຈັບເດີ ຈັກໜ້ອຍຕົກເດີ. ໃສ່ພຸດ ພຸດ ພຸດເນາະ ບໍ່ສົນໃຈແລ້ວເນາະ ໄປຫຼິ້ນແລ້ວເນາະ. ໄປຍິງກັນ. ເອົາເບິ່ງອັນນີ້ກ່ອນ ເມື່ອຍແຮງ ຊົງຜົມປ່ຽນໄປ. ຄືນ້ອງໄປສົ່ງກັບແມ່ກໍໄດ້ພາສປອດມື້ນີ້ແລ້ວ ແລ້ວ ພរុ່ງນີ້ ກຽມເດີນທາງໄປປະເທດໄທ. ໃຊ່ ໂອ້ ໄປຫາຜູ້ບ່າວໄທແລ້ວຕິນີ້. ແມ່ ໃສ່ແມ່ ໃຫ້ FC ເບິ່ງແມ່ເດີ ແມ່ເຂົ້າກ້ອງໄດ້ບໍ່? ແມ່ເອີຍ ສະບາຍດີເດີ. ຮະ? ເຂົ້າຫ້ອງນ້ຳ. ແມ່ເຂົ້າຫ້ອງນ້ຳ ແມ່ເຂົ້າຫ້ອງນ້ຳ. ໂດຍ ໂດຍ. ອໍ ເບິ່ງ ທຳອິດຄິດວ່າແມ່ນລູກຂອງນ້ອງປາຊົງ ບໍ່ແມ່ນເນາະ. ບໍ່ແມ່ນ. ຫຼານພີ່ນ້ອງເນາະ. ໜ້າຄືກັນ. ຮະ? ໜ້າຄືກັນ. ໂອ້ ອາດຈະຄິດວ່າແມ່ນລູກ. ໃສ່ແມ່ ສະບາຍດີແມ່ເດີ ສະບາຍດີ FC ສະບາຍດີ. ສະບາຍດີ. FC ຝັ່ງໄທຫຼາຍເດ້ ເບິ່ງຢູ່ຕອນນີ້ນະ. ມື້ອື່ນແມ່ກໍຊິເດີນທາງໄປໄທແລ້ວເນາະ. ມື້ອື່ນຊິເດີນທາງໄປແລ້ວ. ບາຍບາຍເດີ. ບາຍເດີ ນ້ອງທັງຫຼາຍເອີຍ. ຄິດຮອດລູກສາວແລ້ວບັດນີ້ ຖ່າຍໄດ້ສອງສາມຄລິບ. ລູກກໍຊິໄປຄືກັນ. ໄປກັນ. ໄປ ແຕ່ຍັງບໍ່ຮູ້ມື້ໄປເທື່ອ ວ່າຊິໄປຢູ່ ໄປຫາເງິນຢູ່ໄທຄືກັນນະ. ໄປແລ້ວມີຜູ້ມາຖ່າຍຄລິບແລ້ວ ເນາະ. ບໍ່ ໄປໄທແລ້ວໄປຖ່າຍແຕ່ລູກສາວອີ່ແມ່ກໍໄດ້. ມັນໜ້າໄປຫາຢູ່ໄທພຸ້ນກໍໄດ້. ດຽວ ແມ່ຈັກປີແລ້ວ? 40 ແລ້ວເດ້. 40 ແລ້ວ. ຄືບໍ່ໜຸ່ມຢູ່ເດ້ ຄືວ່າ 31 32 ນັ້ນແຫຼະ. 40 ປີເຕັມປີນີ້ແລ້ວ. 40 ປີນີ້ແຫຼະເນາະ. ແມ່ນ້ອງຊົງຊື່ວ່າຈັ່ງໃດເກາະ? ລີ. ຊື່ລີ. ສາວລີເນາະ. ເອົາເມຍລະ? ຍັງ ຍັງ. ບໍ່ເອົາ. ແມ່ນ ນີ້ກຳລັງລົມອັນລູກສາວອີ່ແມ່ນີ້ ບໍ່ຮູ້ວ່າຊິໃຫ້ລູກລົມຢູ່ບໍ່? ມີສາວເຍອະເດີ ມີສາວຫຼາຍໆຄົນນີ້ບໍ່ຕ້ອງເວົ້າແລ້ວ. ສາວແມ່ນີ້ ໂອ້ ງາມ ງາມຫຼາຍ ມີຜູ້ມັກເລີຍ. ຮະ? ລູກສາວແມ່ນີ້ງາມໂພດ ງາມ ມີຄົນມັກ. ກະຫັ້ນແຫຼະ ກະງາມ ງາມ ເປັນດາລາໄດ້ເລີຍ ໃຫຍ່ມານີ້ ສູງ. ໜ້າກໍງາມ. ແມ່ນ ງາມ. ເວົ້າບໍ່ເກັ່ງ ມີຄົນມັກແຫຼະ. ມັກ ມັກ ມີແຕ່ແມ່ຫັ້ນແຫຼະບໍ່ໃຫ້ລູກລົມ. ບໍ່ຫ້າມດອກ. ບໍ່ຫ້າມດອກວ່າຊັ້ນ. ດວງເບິ່ງກ້ອງກັນເດີ ບໍ່ຕ້ອງຖ່າຍໄປເທິງ ຖ່າຍລຸ່ມ. ຢອກຊື່ໆ ມີເມຍແລ້ວ ມີຜົວເມຍແລ້ວ ມົວແລ້ວ ມົວຜົວເມຍແລ້ວ. ຢອກຊື່ໆ ເປັນຄົນມັກຢອກຕະຫຼົກ. ມີເມຍລະ? ມີເມຍແລ້ວ ມີລູກຫ້າຄົນແລ້ວ. ນາ ຕົວະອີກແລ້ວນີ້ ຕົວະອີກແລ້ວວັນນີ້. ຫ້າຄົນລະ. ຢອກຊື່ໆ ຢອກ. ເອົາຊະ ຄັນມີເມຍແລ້ວເນາະ. ຍັງບໍ່ມີລູກເທື່ອ. ເວົ້າຄວາມຈິງຊະເນາະ ຢອກເລີຍ. ເອົາຂະໜົມ ຂະໜົມ ເອົາຂະໜົມ ເອົາ ເຈົ້ານະ ເຈົ້າ. ເອົາ ໂອ້ ເຈົ້າ ຄຳພຸດ ເອົາ ຄຳພຸດເຂົ້າໂຮງຮຽນອະນຸບານແລ້ວບໍ່? ຍັງ. ຍັງບໍ່? ໄດ້ຕອນຈັກໂມງນະ ພາສປອດນະ ເຂົາມາສົ່ງບໍ່ ຫຼືວ່າເຮົາໄປເອົາ? ວ່າພາສປອດເຮົາໄປເອົາບໍ່? ພາສປອດ. ພາສປອດໄປເອົາແລ້ວ. ໄປເອົາ ຫຼືວ່າເຂົາມາສົ່ງ? ໄປເອົາແລ້ວຕົວະ. ກໍໄປເອົາເລີຍແລ້ວນະຕົວະ. ເອົາພຸ້ນ. ເອົາຢູ່ພຸ້ນເນາະ. ເບິ່ງຄວາມຂີ້ດື້. ໂອ້ຍເນາະ ຄືອ້າຍຕອນນ້ອຍແຫຼະ ນ້ອງໄປສົ່ງ ອ້າຍຕອນນ້ອຍກໍແບບນີ້ແຫຼະ. ແມ່ນຫວາ? ແມ່ນ ເປັນແບບນີ້ແຫຼະ ຕອນນ້ອຍນີ້ ອ້າຍຍັງຈື່ຢູ່ ແຕ່ມັນບໍ່ເປັນແບບນີ້ເດ້. ຂີ້ດື້ແຮງເນາະ. ບໍ່ ຢ່າ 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 ໄປ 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 ຢ່າ ຢ່າ ຢ່າ. ໂອ້ຍ ໂອ້ຍ ໂນ ໂນ ບໍ່ໄດ້ນະນີ້ນະ. ແມວ ແມວນີ້ ແຮ່ ແຮ່ ຢາກໃສ່ໝວກຫວາ? ຢູ່ຫັ້ນມີ ຢູ່ຫັ້ນຊິຕົ້ມໝີ່ຈັກໜ່ອຍກິນ. ນີ້ມັນດື້ແຮງ. ມັນ ຮະ ຮະ ໃຊ່ຂະໜົມໄອ້ກິນໄດ໋. ເອົາໄປ ຄຳພຸດ. ໂອ້ ຂີ້ດື້ແຮງເນາະ. ປ້າດ ເຖີ ຈັກປີແລ້ວຄຳພຸດນະ? 4 ປີ. ເອົ້າ ຄືບໍ່ຢືນຢູ່ ບໍ່ເມື່ອຍບໍ່? ນ້ອງໄປສົ່ງ. ເຂົ້າໄປໃນຫັ້ນກໍໄດ້ນະ. ຂີ້ດື້. ຊິຫຼິ້ນເກມບໍ່? ເບິ່ງໜັງ ກາຕູນ ເບິ່ງໜັງບໍ່? ມັນເຂົ້າໄປໃນເຮືອນ. ເຂົ້າໃນເຮືອນຫວາ? ເມື່ອກີ້ອ້າຍອັນນັ້ນ ມີ FC ເພິ່ນຊື້ອັນພັດລົມໃຫ້ດວງໃຈ ອ້າຍມາສົ່ງອັນພັດລົມໃຫ້ດວງໃຈເດ້. ເມື່ອວານນີ້ຢາກໄດ້ພັດລົມ ຄວາມຝັນຢາກໄດ້ພັດລົມ ແລ້ວກາຍເປັນຈິງເລີຍບັດນີ້. ແມ່ໄປຕະຫຼາດບໍ່? ແມ່ນ. ພຸດ ເອົາ ພຸດ ເອົາຂະໜົມໃຫ້. ມັນບໍ່ກິນ. ເອົາແລ້ວບໍ່? ຂີ້ດື້ ຂີ້ດື້ເນາະ. ອັນນີ້ເຮືອນຄົວເນາະ. ແມ່ນ. ແມ່ນ້ອງໄປສົ່ງວ່າ ບໍ່ມີຜູ້ໃດມັກລູກສາວວ່າຊັ້ນ ງາມແຮງ ບໍ່ມີຜູ້ໃດກ້າລົງ. ໂອ້ຍ ຄຳພຸດ. ຫຍັບມາ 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 ລຸກກ່ອນ ລຸກກ່ອນ. Stand up, stand up please. ເອົາຫຍັງມາໝຸ່ນອັນນີ້ຫວາ? ຫຶ? ເອົາຢູ່ນີ້ກໍໄດ້. ຢູ່ໃນເຮືອນນະ. ໃນເຮືອນຫວາ? ແມ່ນ. ໃນເຮືອນກໍໃນເຮືອນໄປ. ໂອ້ຍ ເຮັດກິນບໍ່? ເຮັດຫຍັງກິນບໍ່? ຮະ? ບໍ່ກິນ. ຍັງບໍ່ຮູ້. ບໍ່ມີຫຍັງເຮັດກິນບໍ່? ເຮັດຫຍັງກິນບໍ່? ຈັ່ງໃດແມ່ມາແມ່ຄ່ອຍເຮັດເລີຍ. ນ້ອງບໍ່ຮູ້ຊິເຮັດຫຍັງ. ບໍ່ໄຂປະຕູບໍ່? ໂອ້ຍ ບາດນີ້ FC ຄິດຮອດນ້ອງຊົງແລ້ວ. ເປີດໄຟໄດ້ບໍ່? ເປີດໄດ້. ນ້ອງດວງຢູ່ທາງນັ້ນ. ແຈ້ງບໍ່ບາດນີ້? ອ້າວ ເອົາໄມມາບາດນີ້ ເປີດລຳໂພງຮ້ອງເພງ. ດຽວໆ ກ່ອນຊິໄປໄທນີ້ ຮ້ອງເພງຈັກເພງໜຶ່ງໃຫ້ FC ຟັງກ່ອນ. ເພງຫຍັງກໍໄດ້. ຮ້ອງບໍ່ໄດ້. ເພງມົ້ງ ເພງມົ້ງ. ເລັງບໍ່ໄດ້ເຊຍ. ຮ້ອງຕໍ່. ຮ້ອງບໍ່ໄດ້. ອ້າວ ບໍ່ ເພງທີ່ນ້ອງໄດ້ນີ້ເພງຫຍັງ? ໄດ້ຢູ່ ແຕ່ສຽງບໍ່ດີ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ຮ້ອງເລີຍ ຮ້ອງເລີຍ ອ້າຍຊິຮ້ອງນຳ. ອ້າຍກໍຊິຮ້ອງນຳ. ດຽວເບິ່ງກ່ອນ ໂອເຄບໍ່? ເອົາ ລອງຮ້ອງເບິ່ງດູ. ເອົາ ຢາກຟັງສຽງຄໍຂອງນ້ອງໄປສົ່ງເບິ່ງ ເປັນຈັ່ງໃດນະ? ສຽງບໍ່ດີ. ເອົາ ລອງເບິ່ງດູນາ. ໜ້ອຍໜຶ່ງ ສອງພະຍາງ ສາມພະຍາງກໍໄດ້. ເອົາ ບໍ່ໄດ້ເລີຍ. ບໍ່. ອາຍ. ອາຍ. ແມ່ກໍກຽມເອົາອັນນັ້ນເດ້ ໄປກ່ຽວເນາະ. ບໍ່ແມ່ນກ່ຽວ. ຢູ່ໄທບໍ່ມີ. ຢູ່ໄທບໍ່ມີບໍ່? ມີຫັ້ນແຫຼະ. ມີແຕ່ວ່າມີໂຕຄື ຮະ? ເຂົາກໍເອົາແຕ່ໄທມານີ້. ມາຊື້ຢູ່ລາວ. ບໍ່ ອັນນີ້ບໍ່ແມ່ນເຂົາເອົາຢູ່ໄທມານີ້. ຂອງຈີນ. ຂອງຈີນ. ບໍ່ ຢູ່ໄທກໍມີຫັ້ນແຫຼະ ຢູ່ໃນເມືອງໃຫຍ່ນະ ແຕ່ວ່າບ່ອນນ້ອງເຮັດວຽກກັບຕົວເມືອງມັນໃກ້ແມ່ນບໍ່? ຊື້ຢູ່ນີ້ໄປກໍໄດ້. ເຄື່ອງໄປໄທຫຼາຍແຮງ. ສອງເປົານີ້ແມ່ນໝົດບໍ່? ແມ່ນ. ອໍ ອັນນັ້ນມັນຈັກຕັດຫຍິບເນາະ. ແມ່ນ. ດວງ ຈັກຕັດຫຍິບ. ເອົາກ່ຽວໄປເລີຍ. ບໍ່ແມ່ນກ່ຽວໃດ ມັນຈະເປັນແບບຜ້າຄໍນ້ອຍເນາະ. ຖັງຫຍ້າແມ່ນບໍ່? ແມ່ນບໍ່? ແມ່ນ. ໄດ້ຢູ່ ແຂງແຮງດີ. ໂທ້ FC ຄິດຮອດນ້ອງໄປສົ່ງແລ້ວບັດນີ້. ນ້ອງໄປສົ່ງຊິເດີນທາງໄປໄທມື້ອື່ນແລ້ວ. ຊົງຍິ້ມດູ. ວັນນີ້ກໍໄດ້ນະ. ໂອເຄ ແຕ່ບໍ່ຮູ້ວ່າເຫັນອ້າຍບໍ່ ຢູ່ໃກ້ໆກັນ. ບໍ່ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ອາລົມເລື່ອງ ແລ້ວອັນ ແຕ່ນີ້ໄປຈ້າງລົດໄປຮອດດ່ານຈັກແສນ? ແສນ 300,000. 300,000 ບໍ່? ໂອ້ 300,000 ປະມານ 500 ບາດພີ່ນ້ອງເນາະ ຈາກບ້ານນີ້ໄປເນາະ. ໄປຊັ້ນເນາະ. ເຂົາມາຮັບບໍ່? ຂີ່ລົດຕູ້ໄປ? ໄປ. ມື້ອື່ນ ມື້ອື່ນຂີ່ລົດຕູ້ໄປບໍ່? ເຂົາມາຮັບຢູ່ນີ້? ຫຼືວ່າເຮົາຂີ່ລົດຈັກເຂົາສົ່ງບໍ່? ຫຼືຈັ່ງໃດ? ຂີ່ລົດຈັກໄປບ່ອນເຂົາຂາຍປີ້ນະ. ອໍ ຂີ່ລົດ. ຢູ່ໄຊຍະ. ແລ້ວຊື້ປີ້ ແລ້ວຄ່ອຍຂີ່ລົດນັ້ນໄປ. ຢູ່ອັນ ຢູ່ໃສວະ? ຢູ່ຂົວຫັ້ນບໍ່? ແມ່ນບໍ່? ຢູ່ຂົວເນາະ. ຂີ່ລົດສາຍຫຍັງວະ? ສາຍໃຕ້ບໍ່? ສາຍເໜືອ ສາຍໃຕ້. ແມ່ນສາຍໃຕ້ເນາະ. ຂົວນ້ຳຕຽນບໍ່? ແມ່ນ. ອໍ ຂົວນ້ຳຕຽນ. ແລ້ວແຕ່ນັ້ນໄປພຸ້ນ 300,000 ເນາະ. ອໍ ໄປຮອດເມືອງເງິນ. ຈາກຕົວເມືອງເງິນໄປດ່ານໄກບໍ່? ບໍ່ໄກ. ບໍ່ໄກນະ. ຂີ່ລົດໄປປະມານຈັກນາທີ? ບໍ່ຮູ້ ບໍ່ເບິ່ງ. ອໍ ບໍ່ໄດ້ເບິ່ງ. ແລ້ວແຕ່ດ່ານເດ້ ແຕ່ດ່ານລາວໄປຮອດບ່ອນນ້ອງເຮັດວຽກຈັກແສນ? ຈັກບາດ? ເປັນເງິນບາດນີ້ເນາະ ເຂົາໄດ້ເປັນເງິນບາດ. ຈັກບາດ? ຫ້າຫົກນີ້ແຫຼະ. ຮະ? 5-6 ບາດ. ເອີ ຫ້າຫົກ 500-600 ບາດ. ອ້າວ ຄືແພງແທ້ນະ? ແພງ. ກໍສ່ຳກັນນີ້ນະເນາະ. 500-600 ບາດ ກະ 300,000 ປາຍເດ້. 500-600 ບາດ 300,000 ປາຍ. ເມື່ອຍບໍ່ ຂີ່ລົດໄປ? ເມື່ອຍ. ເມື່ອຍເນາະ. ເມົາລົດ. ເມື່ອຍ ຢາກຫຼັບ ເມົາລົດເດ້. ຕ້ອງຂີ່ທາງໜ້າ ຄັນມັນບໍ່ເຕັມ. ຄັນນັ່ງທາງໜ້ານີ້ບໍ່ເມົາ. ແຕ່ອັນນີ້ສຳລັບອ້າຍ ແຕ່ວ່າບໍ່ຮູ້ວ່ານ້ອງຊິເມົາບໍ່. ຄັນນັ່ງທາງຫຼັງມັນຈະມັກເມົາ ແລ້ວກໍທາງກາງ. ອ້າຍແທ້ ຖ້ານັ່ງທາງໜ້ານີ້ບໍ່ເມົາ. ແລ້ວປີໜ້ານີ້ ເດືອນ 9 ນີ້ຊິມາເນາະ. ເຂົ້າຮຽນເນາະ. ເຢ້ ຊິລືມອ້າຍນຶກແລ້ວຕິ? ບໍ່ລືມ. ບໍ່ໄດ້ຖ່າຍຄລິບຊ້ຳ. ຢາກຖ່າຍຕອນບຸນກິນຈຽງນະ ແຕ່ງໂຕໃສ່ຊຸດມົ້ງ. ໂອ້ ຍັງບໍ່ເຫັນນ້ອງໃສ່ຊຸດມົ້ງເທື່ອເດ້. ເປັນຄລິບສຸດທ້າຍແລ້ວເດີເນາະ. ອີກຕື່ມ 2-3 ເດືອນຈຶ່ງໄດ້ເຫັນໜ້ານ້ອງອີກເນາະ. ຄັນນ້ອງຊິກັບມາເຂົ້າຮຽນຢູ່ບ້ານນີ້ອີກເນາະ. ກໍໄດ້ເຫັນໜ້ານ້ອງເນາະ. ອັນນີ້ເປັນຄລິບສຸດທ້າຍດອກ. ຈາກມື້ນີ້ຈົນຮອດອີກຕື່ມ 2-3 ເດືອນກໍໄດ້ເຫັນໜ້ານ້ອງອີກເນາະ. ໄປສົ່ງ ອາຍຸ 15 ປີ ມາເດືອນໜ້າ ເດືອນໜ້າພຸ້ນກະຍັງ 15 ປີຄືເກົ່າ. ຄັນບໍ່ແມ່ນປີ 2027. ຢ້ານແຕ່ນ້ອງມີຜູ້ບ່າວຢູ່ທາງໄທກ່ອນ. ບໍ່ມີ. ຢ່າຟ້າວເດີ. ໂດຍ. ບໍ່ໃຫ້ນ້ອງໄປສົ່ງດວງໃຈນ້ອງໄປຍົງມີແຟນເທື່ອ. ໃຫ້ຢູ່ໃຫ້ຮອດ 18-19 ປີກ່ອນ. ໃຫ້ຢູ່ໃຫ້ເປັນນາງເອກຖ່າຍຄລິບກ່ອນ. FC ກໍຫຼາຍຄົນໃຫ້ນ້ອງໄປສົ່ງຢູ່ດົນໆ ຢ່າຟ້າວເອົາຜົວເທື່ອວ່າຊັ້ນ. ໃຫ້ເປັນນາງເອກຊ່ອງບ່າວນຶກຕະຫຼອດເດີ ດົນໆ. FC ບໍ່ໃຫ້ນ້ອງໄປສົ່ງຟ້າວ. ຍັງບໍ່ມີແຟນເທື່ອ. ຍັງບໍ່ມີແຟນ ຊິມີຜົວໄດ້ຈັ່ງໃດຊີ້ເນາະ. ແມ່ນ. ກໍບໍ່ຕ້ອງໃຫ້ມີຫັ້ນແຫຼະ. ຟັງຄວາມພໍ່ແມ່. ພໍ່ແມ່ກໍ ແມ່ກໍວ່າ ນ້ອງໄປສົ່ງນີ້ງາມແຮງວ່າຊັ້ນ. ລູກສາວງາມແຮງ ບໍ່ມີຜູ້ໃດກ້າມາລົມວ່າຊັ້ນ. ແທ້ ຜູ້ໃດເບິ່ງກໍງາມນີ້ນະ. ຮູ້ສຶກວ່າຕົວເອງງາມບໍ່? ບໍ່. ໄປຮອດໄທແລ້ວກໍເຮັດວຽກພ້ອມເລີຍເນາະ ຫຼືຈັ່ງໃດ? ພັກຜ່ອນຈັກມື້ສອງມື້ກ່ອນບໍ່? ພັກຜ່ອນ ບໍ່? ຖ້າວ່າເມື່ອຍກໍພັກມື້ໜຶ່ງ ຖ້າບໍ່ ມື້ໜຶ່ງເນາະ. ຖ້າບໍ່ເມື່ອຍກໍເຮັດເລີຍ. ໄດ້ເງິນມາແລ້ວກໍເກັບໄວ້ ຫຼືຈັ່ງໃດ? ຊື້ອີ່ຫຍັງບໍ່? ລວມກັບແມ່ເນາະ. ເປັນມື້ລະ 600 600. ໂອ້ຍ. ໂອ້ຍ. ອ້າຍຊິແຮ່ໆໆ ແຮ່ ແຮ່ໆ ບໍ່ຕ້ອງ ບໍ່ຕ້ອງ. ໄປ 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 ໄປ. ຢ່າ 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 ໄປແລ້ວ ໄປແລ້ວ. ຄ່ອຍໆ ຄ່ອຍໆ ຈັກໜ້ອຍກໍແງະ ນີ້ ມັນກໍໄຫ້ນະ. ຜູ້ບ່າວຂີ້ດື້ນະ ເປີດພັດລົມເອງ ຂີ້ດື້ສຸດຍອດເນາະ. ດື້ແຮງ ທີໜຶ່ງເລີຍນະ ເບິ່ງນີ້ນະ ບໍ່ເຄີຍເຫັນເດັກນ້ອຍຂີ້ດື້ສ່ຳນີ້ເດ້. ຢູ່ບ້ານນ້ອງໄປສົ່ງ. ເມື່ອກີ້ນີ້ເຫັນແມ່ນ້ອງໄປສົ່ງເກັບອີ່ຫຍັງ ເປັນຜັກອີ່ຫຍັງ ຫອມອີ່ຫຍັງ ເອົາໄປປູກຢູ່ໄທພຸ້ນບໍ່? ອໍ ບ່ອນພວກນ້ອງໄປພັກພຸ້ນ ແມ່ນເຮືອນປະຊາຊົນຫວາ? ແມ່ນ. ແລ້ວເປັນພີ່ນ້ອງແທ້ໆນີ້ບໍ່? ບໍ່. ບໍ່ແມ່ນພີ່ນ້ອງເນາະ? ຢູ່ໄທບໍ່ມີພີ່ນ້ອງຈັກຄົນເລີຍ? ມີຢູ່. ມີຢູ່. ເປັນນ້ອງມົ້ງຫຍັງເກາະ? ມົ້ງຊົງ? ມົ້ງທອງ ມົ້ງຫຍັງ ຫຍັງ ມົ້ງທອງ ມົ້ງຫຍັງ ແມ່ເປັນມົ້ງຊົງ. ແມ່ເປັນມົ້ງຊົງ. ແມ່ນ. ພີ່ນ້ອງຂອງໄອ້ປາເຢງເນາະ ປາຍົງແມ່ນບໍ່? ມົ້ງຊົງເນາະ. ແລ້ວ ນ້ອງໄປສົ່ງກໍຕັ້ງເບິ່ງໜ້າເບົາເນີກຈົນເຂີນຢູ່ ເບິ່ງປາກເບິ່ງໜ້າ ເບິ່ງຕາຢູ່. ຄົນອື່ນນີ້ເຂົາອາຍໆເດ້ ແຕ່ນ້ອງໄປສົ່ງນີ້ບໍ່ໄດ້ອາຍເບົາເນີກເດ້. ຄົນອື່ນນີ້ທີ່ຖ່າຍນີ້ເຂົາບໍ່ໄດ້ເບິ່ງໜ້າເດ້ ແຕ່ນ້ອງໄປສົ່ງນີ້ຕ້ອງເບິ່ງ ເວລາເບົາເນີກເວົ້ານີ້ຕ້ອງເບິ່ງໜ້າເບິ່ງປາກ ເບິ່ງໜ້າເບິ່ງປາກ ເບົາເນີກຈົນເຂີນແລ້ວບັດນີ້. ແບບ ແລ້ວພວກນ້ອງ ນ້ອງຄືບໍ່ຢູ່ອັນເຮືອນອັນພີ່ນ້ອງຊັ້ນນະ? ບໍ່ຢູ່. ບໍ່ຢູ່. ເພາະ ຢູ່ໄກບໍ່? ຮະ? ຫຼືຈັ່ງໃດ? ພີ່ນ້ອງຢູ່ໄກບໍ່? ບໍ່ໄກເດ້ ບໍ່ໄກ. ຢູ່ໝູ່ບ້ານດຽວກັນບໍ່ ຫຼືຈັ່ງໃດ? ບໍ່. ບໍ່. ອໍ ແລ້ວຢູ່ນຳເຂົາໄດ້ເສຍຄ່າອີ່ຫຍັງບໍ່? ຄ່າ ຄ່າໄຟຄ່ານ້ຳໄດ້ເສຍບໍ່? ເສຍຢູ່. ເສຍຢູ່. ເດືອນໜຶ່ງເທົ່າໃດ? ຈັກຮ້ອຍ ຈັກບາດ? ຄ່າຫ້ອງເລີຍ ຄ່າ ຄ່າຫ້ອງເທົ່າໃດ? ພັນ. ຮະ? ເດືອນໜຶ່ງນະ? ອໍ ເດືອນໜຶ່ງ 600,000 ປາຍເນາະ. 1,000 ບາດ. ລວມນຳກັນເລີຍ. ເອົາໝົດເລີຍ. ມີຈັກຄົນຢູ່ນຳກັນຫ້ອງດຽວນະ? ຖ້າຢູ່ຫຼາຍຄົນກໍຈ່າຍໜ້ອຍ ຖ້າຢູ່ໜ້ອຍຄົນກໍຈ່າຍຫຼາຍ. ນະ. ອໍ ແລ້ວນ້ອງຢູ່ກັບແມ່ບໍ່ ຫຼືຈັ່ງໃດ? ແມ່ນ. ສອງຄົນ 1,000. ຄ່ານ້ຳຄ່າໄຟເດ້? ຄ່າໄຟຄ່ານ້ຳເດ້? ລວມກັນເລີຍ. ລວມໝົດເລີຍ 1,000 ບາດຕໍ່ເດືອນເນາະ? ແມ່ນ. ອໍ ຄ່າຫ້ອງ ຄ່ານ້ຳ ຄ່າໄຟ ອໍ 1,000 ບາດ 1,000 ບາດເນາະ? ແມ່ນ. ອໍ ກໍໄຄແດ່ເນາະ. ໄດ້ແລ້ວ ເທົ່ານີ້ໂອເຄແລ້ວ. ຂີ້ດື້ ແບດອີ່ຫຍັງມາ? ໂອເຄແລ້ວ ສ່ຳນີ້ນະ. ຢູ່ອຳເພີຫຍັງ ຮູ້ບໍ່? ທົ່ງຊ້າງ. ຮະ? ອຳເພີທົ່ງຊ້າງ. ອຳເພີທົ່ງຊ້າງ. ແມ່ນ. ອໍ ແຕ່ກີ້ມີຊ້າງຫຼາຍບໍ່? ບໍ່ຮູ້. ໂອ້ ແລ້ວນ້ອງໄປຢູ່ຈັງຫວັດນ່ານນີ້ບໍ່ເຫັນຊ້າງເລີຍ? ບໍ່. ບໍ່ເຫັນເລີຍ? ບໍ່ເຫັນ. ອໍ ຕ້ອງມາໃນເມືອງໄຊຍະນີ້. ແມ່ນ. ຕ້ອງບຸນຊ້າງເລີຍ. ບຸນຊ້າງມີ ບຸນຊ້າງ ຫຼາຍ. ນ້ອງມາບໍ່? ບໍ່. ບໍ່ໄດ້ມາ ຢູ່ໄທແມ່ນບໍ່? ແມ່ນ. ອໍ ບຸນຊ້າງ ເດືອນ 2 ບຸນກິນຈຽງກ່ອນເນາະ ແມ່ນບໍ່? ບຸນກິນຈຽງກ່ອນຈຶ່ງບຸນຊ້າງເນາະ. ແມ່ນ. ແມ່ນລະ. ອຳເພີ ບ້ານຫຍັງເກາະ? ບ້ານ ໝູ່ບ້ານຫຍັງ? ຊື່ໝູ່ບ້ານ? ບ້ານແກ່. ບ້ານແກ່. ປາງແກ່. ປາງແກ່. ແມ່ນ. ບ້ານປາງແກ່ ອຳເພີທົ່ງຊ້າງ ຈັງຫວັດ ຈັງຫວັດນ່ານ. ແມ່ນ. ພາກເໜືອຂອງປະເທດໄທແມ່ນບໍ່? ແມ່ນ. ເວົ້າເພື່ອ FC ທີ່ຢູ່ໃກ້ໆຫັ້ນເນາະ FC ຝັ່ງໄທຈັງຫວັດນ່ານ ເພື່ອໄປທ່ຽວໄປຫຼິ້ນໄປຢ້ຽມຢາມນ້ອງຫັ້ນນະ. ແລ້ວໝູ່ບ້ານທີ່ນ້ອງຢູ່ຫັ້ນຈະເປັນໝູ່ບ້ານເປັນອັນຄົນມົ້ງໝົດບໍ່? ແມ່ນ ຄົນມົ້ງໝົດເລີຍ. ມົ້ງໝົດເລີຍ? ແມ່ນ. ອໍ ບໍ່ມີຄົນໄທ? ບໍ່. ຄົນໄທແທ້ໆນີ້ນະ ບໍ່ມີເນາະ. ອໍ ແຕ່ມົ້ງເນາະ. ບ້ານປາງແກ່ກວ້າງບໍ່? ໝູ່ບ້ານກວ້າງບໍ່? ກວ້າງຢູ່. ກວ້າງສ່ຳບ້ານເຮົານີ້ບໍ່? ກວ້າງກວ່າ. ກວ້າງກວ່າ. ແມ່ນ. ອໍ ເປັນຫໍເຮືອນເດ້ ງາມບໍ່? ງາມ. ງາມເບິດທຸກຫຼັງເລີຍ. ແມ່ນ. ບໍ່ມີເຮືອນມົງຫຍ້າຕິ? ມີຢູ່. ມີຢູ່. ແມ່ນ. ອໍ ເຮືອນແບບນ້ອງປາຍົງມີບໍ່? ມີ. ມີຢູ່. ມີຫຼາຍຫຼັງບໍ່? ມີຫຼາຍຄອບຄົວບໍ່? ມີຫຼາຍຢູ່. ມີຫຼາຍຢູ່. ແມ່ນ. ອໍ ຢູ່ເຂດນອກເດ້ເນາະ ບໍ່ແມ່ນຢູ່ທາງໃນເນາະ. ບໍ່ມີໝູ່ຫຼິ້ນນຳເນາະ? ບໍ່. ມືດຄ່ຳມາແລ້ວກະນອນ. ແມ່ນ. ເບິ່ງໂທລະສັບ. ແມ່ນ. ຫຼິ້ນເກມນຳດວງກັບປາຍົງ. ຫຼິ້ນເກມ. ຢູ່ພຸ້ນກໍຫຼິ້ນເນາະ. ເພາະບໍ່ມີເບົາເດ້. ຢ່າຫຼິ້ນເກມ. ບໍ່ມີບ່າວຫຼິ້ນແຕ່ເກມ. ແມ່ນ. ເອົາ ປີນີ້ອົດເອົາ ຕື່ມ 2-3 ເດືອນປາຍ ມາເຂົ້າຮຽນເດືອນ 9 ນີ້ ດຽວນີ້ກໍເດືອນ 6 7 8 9 ອີກ 3 ເດືອນປາຍ. ອັນນີ້ກໍງ່ອງຖ້າຢູ່ແຫຼະ ຄັນບໍ່ລືມອ້າຍນະ. ບໍ່ລືມ. ແລ້ວແມ່ກັບພໍ່ໃໝ່ນີ້ຍັງບໍ່ທັນໄດ້ແຕ່ງງານເທື່ອເນາະ? ຍັງ. ເປັນແຟນກັນຊື່ໆ. ແມ່ນ. ດວງ ຈັກນາທີແລ້ວ? ເອົ້າ ດວງຫຼັບ. 19 ຮະ? 19. 19. ບ່າວນຶກມາມື້ນີ້ກະ ເມື່ອວານນີ້ບ່າວນຶກກະມາເນາະ ມື້ນີ້ກະມາ ເພາະວ່າພໍດີມີອັນຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ ຊື່ວ່າອັນອ້າຍນະທີ ເພິ່ນເຮັດວຽກຢູ່ບໍລິສັດເນາະ ລາວຝາກເງິນໃຫ້ນ້ອງປາຊົງ ສົງສານນ້ອງປາຊົງ ຝາກເງິນໃຫ້ນ້ອງປາຊົງ 1000 ບາດ. ໂອ້ ເປັນຫຍັງ? ຄືຫຼາຍແທ້ ຫຼາຍແທ້ ຕົກໃຈ. ດີໃຈເນາະ. ດີໃຈ ດີໃຈ ໄດ້ເງິນຄ່າລົດມື້ອື່ນແລ້ວ. ໄດ້ເງິນຊື້ອັນຂອງກິນຕາມທາງແລ້ວເນາະ. ແມ່ນ ໄດ້ຄ່າລົດ ໄດ້ຄ່າລົດເນາະ. ນ້ອງດີໃຈແຮງ ຕົກໃຈ 1000 ບາດ. ເພິ່ນຫັກຄ່າທຳນຽມອີ່ຫຍັງເດ້ ໄດ້ 650,000 ກີບ. ໄປ ບໍ່ແມ່ນອ້າຍນຶກຊື້ເບຍກິນແລ້ວເນາະ. ອ້າຍນຶກຊື້ເຫຼົ້າຂາວກິນແລ້ວຕິ ເບິ່ງກ່ອນ. ບ່າວນຶກມາມື້ນີ້ກະພໍດີອັນນັ້ນຊື່ໆ ຢ້ານອັນ ຄັນບ່າວນຶກມາມື້ອື່ນນີ້ບໍ່ທັນໄດ້ເອົາເງິນໃຫ້ນ້ອງແລ້ວ. ຄັນບໍ່ໂອນເອົາ ກະພໍດີມາມື້ນີ້ ພໍດີນ້ອງກະພໍດີໄດ້ພາສະປອດໄດ້ພີ່ນ້ອງເນາະ. ມື້ອື່ນເຊົ້ານ້ອງກະຊິເດີນທາງໄປໄທແລ້ວເນາະ. ອ້າວ ຮັບເອົາ ຂອບໃຈເດີ. ໂດຍ ໂອເຄ ເອົາ ດີໃຈ ຕື່ນເຕັ້ນ ມືສັ່ນ ບໍ່ເຄີຍໄດ້ເງິນຟຣີ ເຄີຍໄດ້ບໍ່? ແຕ່ເກີດມາບໍ່ເຄີຍໄດ້ເງິນຟຣີບໍ່? ບໍ່. 1,000 ກີບກໍບໍ່ໄດ້? ເຄີຍໄດ້ຢູ່ ແຕ່ບໍ່ເຄີຍໄດ້ຫຼາຍ. ເອົາ ບໍ່ໄດ້ຫຼາຍບໍ່? ເຄີຍໄດ້ເທົ່າໃດ? 1,000 ກີບ 2,000. 1,000 ກີບ 2,000 ກີບ. ແລ້ວຜູ້ໃດເອົາໃຫ້? ແມ່ກັບ ແມ່. ບໍ່ ຄົນອື່ນນະ ນອກຈາກພໍ່ແມ່ນະ ນອກຈາກພີ່ນ້ອງນະ ຄືອ້າຍນີ້ ບໍ່ແມ່ນພີ່ນ້ອງນ້ອງຫັ້ນ ຄົນອື່ນ. ກໍບໍ່ແມ່ນເງິນອ້າຍດອກ ກໍເປັນ ອ້າຍມອບ ອ້າຍເປັນສະພານບຸນໃຫ້ຜູ້ໃຫຍ່ໃຈດີເພິ່ນ. ໄດ້ເງິນຈ້າງລົດ ແລ້ວກໍອັນນັ້ນແລ້ວ ຊື້ຂອງກິນເນາະ ຕາມທາງ. ກໍເດີນທາງຕະຫຼອດປອດໄພເດີ. ໂດຍ. ນ້ອງໄປສົ່ງ. ອວຍພອນເປັນບໍ່? ບໍ່ເປັນ. ບໍ່ເປັນ. ເປັນພາສາມົ້ງໄດ້ບໍ່? ອ້າຍເວົ້າ ຄືອວຍພອນກໍຄື ຂໍໃຫ້ຜູ້ໃຫຍ່ໃຈດີ ຢູ່ດີມີແຮງ ສຸຂະພາບແຂງແຮງ ມີຄວາມສຸກຫຼາຍໆເດີ ຂອບໃຈຫຼາຍໆເດີ. ເວົ້າເປັນບໍ່? ຈັ່ງຊີ້ນະ ເວົ້າເປັນພາສາມົ້ງກໍໄດ້. ເວົ້າເປັນບໍ່? ໂອ້ຍເຈົ້າ ເຕ້ຍ ອີ່ຫຍັງກໍເວົ້າໄປ. ຢ່າເວົ້າ ລອງຄິດເບິ່ງດູ. ໃຫ້ນ້ອງຝຶກເວົ້າ. ໂອ້ ເວົ້າພາສາລາວບໍ່ໄດ້ກໍເວົ້າພາສາມົ້ງກໍໄດ້. ອ້າຍເວົ້າ ນ້ອງເວົ້າຕາມໄດ້ບໍ່? ບໍ່ ອ້າຍໃຫ້ນ້ອງເວົ້ານະ. ຮະ? ເວົ້າຕາມອ້າຍກໍໄດ້ຊັ້ນນະ. ບ່າວນຶກກໍຍັງບໍ່ໄດ້ສອນນ້ອງເທື່ອ ຍັງບໍ່ໄດ້ໃຫ້ນ້ອງເລົ່າຄຳອວຍພອນໃຫ້ຜູ້ໃຫຍ່ໃຈດີພີ່ນ້ອງເນາະ. ເປັນຄັ້ງແລກທີ່ຜູ້ໃຫຍ່ໃຈດີເນາະ ບ່າວນຶກຖ່າຍຄລິບແລ້ວຜູ້ໃຫຍ່ໃຈດີຝາກເປັນຂອງເປັນເງິນຈັ່ງຊີ້ນະເນາະ. ກໍເປັນຄັ້ງແລກຂອງນ້ອງເນາະ ແລ້ວກໍເປັນຄັ້ງແລກທີ່ນ້ອງໄດ້ຮັບເງິນຟຣີໆຈາກຜູ້ໃຫຍ່ໃຈດີຫັ້ນນະເນາະ. ໂອເຄ ເວົ້າຕາມອ້າຍກໍໄດ້. ມາ ນົບມືງາມໆ ແລ້ວກໍຈື່ໄວ້ ເລົ່າໄວ້. ເນາະ. ນ້ອງປາຊົງ ນ້ອງປາຊົງ ຂໍອວຍພອນ ຂໍອວຍພອນ ໃຫ້ຜູ້ໃຫຍ່ໃຈດີ ໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຄວາມໄຂ້ຢ່າໃຫ້ມີ ຂໍໃຫ້ມີຄວາມສຸກ ຂໍໃຫ້ມີຄວາມສຸກ ຄວາມຈະເລີນ ຄວາມຈະເລີນ ຮຸ່ງເຮືອງ ຮຸ່ງເຮືອງ ລ່ຳໆລວຍໆເງິນທອງເດີ ລ່ຳໆລວຍໆເງິນທອງເດີ ສາທຸ ສາທຸ. ເວົ້າຄືນໄດ້ບໍ່? ບໍ່ຈື່. ໂອເຄ ກໍມີແຕ່ແນວນັ້ນແຫຼະ. ມື້ອື່ນກໍເບິ່ງເຄື່ອງເບິ່ງຂອງເດີ. ລືມອີ່ຫຍັງ ມັກລືມເລີຍ. ຕ້ອງກະກຽມຕອນແລງນີ້ເລີຍ ກະກຽມໄວ້ອີ່ຫຍັງ ໃສ່ຖົງໄວ້. ຢາສີຟອກ ຢາສີຟັນ ສະບູລ້າງໜ້າ. ສະບູບໍ່ຄາລໍບໍ່? ບໍ່ໄດ້ໃຊ້ຕິ? ບໍ່ ບໍ່ເຄີຍ. ຢາກສັ່ງມາຢູ່ ແຕ່ບໍ່ມີເງິນສັ່ງ. ຢາກໃຊ້ຢູ່ ແຕ່ບໍ່ມີເງິນສັ່ງ. ແມ່ນ ມັນແພງເນາະ. ເທົ່າໃດ? ບໍ່ຮູ້. ອ້າວ ແຕ່ຮູ້ ແມ່ກໍບໍ່ຮູ້ ເທົ່າໃດວະ? 60 ປາຍພັນ ເທົ່າໃດ? ຢູ່ໄຊຍະເຂົາຂາຍຫຼາຍ ໄຊຍະກໍມີເດ້ ຕົວເມືອງໄຊຍະ. ແມ່ມາແລ້ວບໍ່? ໂອ້ ເອົາຂະໜົມໄປໄທແມ່ນບໍ່? ພໍ່ເຖົ້າເອົາໃຫ້. ຮະ? ພໍ່ເຖົ້າເອົາໃຫ້. ອໍ ພໍ່ເຖົ້າເອົາໃຫ້ ເອົາໄປກິນຢູ່ພຸ້ນບໍ່? ພໍ່ເຖົ້າເອົາໃຫ້ ໄປໃຫ້ເດັກນ້ອຍຢູ່ໄທ. ອໍ ໂອ້ຍ ແມ່ ກໍບໍ່ໃຊ້ຜູ້ໄປຕື້ເລີ ບໍ່ໃຊ້ຜູ້ໄປຕື້ເລີ. ໂອເຄ ດຽວອ້າຍກັບກ່ອນເດີ. ໂດຍ. ກໍໃຫ້ນ້ອງເດີນທາງປອດໄພເດີ. ໂດຍ ແມ່ ເດີນທາງໃຫ້ຮອດຈຸດໝາຍປາຍທາງ ຫາເງິນຫາຄຳກະໃຫ້ໄດ້ຫຼາຍໆ. ໂດຍ ຂອບໃຈ. ໃຫ້ໄດ້ເຕັມຖົງເຕັມກະເປົາ ລ່ຳລວຍເງິນທອງ. ໃຫ້ມີເງິນຊື້ຊຸດນັກຮຽນເຂົ້າໂຮງຮຽນເດືອນ 9 ນີ້ເນາະ. ສູ້ໆເດີ. ໂດຍ. ປະສົງສູ້ໆ. ໂດຍ. ຮູ້ບໍ່? ຮູ້. ຮູ້ບໍ່? ສູ້ໆເດີ. ໂດຍ. ສູ້ໆ. ໂອເຄພີ່ນ້ອງ ດຽວບ່າວນຶກເດີນທາງກັບບ້ານກ່ອນເນາະ. ຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍເດີ ແລ້ວກໍຂອບໃຈ FC ເບິດທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ເອົາ ສຳລັບຄລິບນີ້ນ້ອງໄປສົ່ງກັບບ່າວນຶກກໍຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ.